ຫ້າ ຖານພັກກະສິກຳປ່າໄມ້ເມືອງເຊໂປນຮ່ວມ ບັ້ນດຳເນີນຊີວິດການເມືອງປົວແປງພັກ ຂຶ້ນຢ່າງເປັນທາງການ ໃນຕອນເຊົ້າວັນທີ 19 ມິຖຸນາ 2017 ຢູ່ຫ້ອງການກະສິກຳປ່າໄມ້ເມືອງ ໂດຍການເປັນປະທານຂອງສະຫາຍ ວົງໄຊ ໄຊຍະຈັກ ຮອງເລຂາພັກເມືອງ ຮອງເຈົ້າເມືອງເຊໂປນ, ສະຫາຍ ສີຄູນ ບານມະນີວົງ ເລຂາຄະນະຫ້າຖານພັກ, ຫົວໜ້າຫ້ອງການກະສິກຳປ່າໄມ້ເມືອງພ້ອມຄະນະ, ມີບັນດາຄະນະກຳມະການກວດກາພັກຂັ້ນເມືອງ, ສະມາຊິກພັກສົມບູນ ແລະ ສຳຮອງເຂົ້າຮ່ວມ. ໃນທີ່ປະຊຸມ, ບັນດາສະມາຊິກພັກຈະໄດ້ເຊື່ອມຊຶມບັນດາເອກະສານຕ່າງໆ, ໃນນັ້ນມີເອກະສານຄຳສັ່ງເລກທີ 01/ກມສພ ວ່າດ້ວຍການດຳເນີນຊີວິດການເມືອງປັບປຸງປົວແປງທົ່ວພັກປີ 2017, ເອກະສານເດັດດ່ຽວປັບປຸງປົວແປງພັກໃຫ້ປອດໃສ, ເຂັ້ມແຂງ ແລະ ໜັກແໜ້ນ. ຈາກນັ້ນກໍຍັງມີການຕຳໜິສົ່ງຂ່າວ, ປິດລັບ ແລະ ແນະນຳ, ທາບທາມລົງຄະແນນສຽງຄວາມເຊື່ອໝັ້ນໄວ້ວາງໃຈຕໍ່ຄະນະຫ້າຖານພັກ, ຮັບຟັງການສະຫຼຸບຕີລາຄາຊີ້ນຳນຳພາຂອງຄະນະພັກຫ້າຖານ ຫ້ອງການກະສິກຳປ່າໄມ້ເມືອງເຊໂປນ ໃນໄລຍະ 2 ປີ 6 ເດືອນ, ພ້ອມທິດທາງແຜນການຕໍ່ໜ້າ ໃນການຈັດຕັ້ງຜັນຂະຫຍາຍກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກເມືອງເຊໂປນ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກແຂວງສະຫວັນນະເຂດ, ຊຶ່ງກອງປະຊຸມດັ່ງກ່າວຈະໄດ້ດຳເນີນເປັນເວລາ 3 ວັນ, ເລີ່ມແຕ່ວັນທີ 19 ຫາ 21 ມິຖຸນາ 2017 ນີ້ຈຶ່ງສຳເລັດ. ສຸດທ້າຍ, ສະຫາຍ ວົງໄຊ ໄຊຍະຈັກ ກໍໄດ້ໃຫ້ກຽດມີຄຳເຫັນຕໍ່ກອງປະຊຸມຄັ້ງນີ້, ຊຶ່ງສະຫາຍໄດ້ເວົ້າເຖິງເນື້ອໃນສຳຄັນຕ່າງໆຂອງເອກະສານດັ່ງກ່າວ. ທັງນີ້ກໍເພື່ອເຮັດໃຫ້ພະນັກງານສະມາຊິກພັກໄດ້ນຳໄປຈັດຕັ້ງປະຕິບັດຢ່າງຖືກຕ້ອງ ແລະ ມີປະສິດທິຜົນ.